ນະ ອານິສົງໃນການໃຫ້ທານ. ການໃຫ້ທານນີ້ແນ່ນອນມັນຕ້ອງມີອານິສົງ ຜົນທີ່ຈະໄດ້ຮັບເປັນວິບາກກໍບໍ່ແມ່ນເນາະ ເປັນວິບາກຂອງການກະທຳ. ເພາະການໃຫ້ທານກໍຄືການກະທຳກຳຢ່າງໜຶ່ງນະ ການກະທຳກຳຢ່າງໜຶ່ງ. ລວບລວມອານິສົງໃນການໃຫ້ທານນີ້ ມັນມີຢູ່ສອງພະສູດ ເອົາມາລວມໄວ້ໃນພະສູດດຽວນະ ເອົາມາລວມໄວ້ເປັນພະສູດດຽວ ເພາະມັນໄລ່ລຽງຫົວຂໍ້. ຈິງໆ ອານິສົງໃນການໃຫ້ທານໃນພະສູດນັ້ນມີຢູ່ແຄ່ຫ້າ ແຕ່ວ່າເອົາສອງພະສູດມາລວມເຂົ້າກັນນັ້ນ ເຮົາຈະໄດ້ຫົກຂໍ້. ມັນມີຂໍ້ໜຶ່ງທີ່ເພີ່ມຂຶ້ນມານະ ມັນມີຂໍ້ໜຶ່ງທີ່ເພີ່ມເຂົ້າມາເນາະ ກໍເລີຍໄດ້ເປັນເນາະ ເປັນຫົກຂໍ້ດ້ວຍກັນນະ. ຫົວຂໍ້ທີໜຶ່ງ ຜູ້ທີ່ໃຫ້ທານ ຫຼືວ່າທາຍົກນັ້ນ ກໍຄືຍາດໂຍມທັງຫຼາຍ ກໍທາຍົກແປວ່າຜູ້ໃຫ້ເນາະ ທາຍົກນີ້ແປວ່າຜູ້ໃຫ້ ແປວ່າຜູ້ໃຫ້ ເປັນທານະບໍດີເນາະ. ຜູ້ໃຫ້ທານນັ້ນຍ່ອມເປັນທີ່ຮັກ ເປັນທີ່ພໍໃຈຂອງຊົນເປັນອັນຫຼາຍ. ນີ້ ອັນນີ້ເປັນອານິສົງຈາກການໃຫ້ທານ. ຜູ້ໃຫ້ທານຍ່ອມເປັນທີ່ຮັກ ເປັນທີ່ພໍໃຈຂອງຊົນເປັນອັນຫຼາຍ. ນັ້ນຄືອານິສົງຂອງມັນ. ປະເດັນຕໍ່ມາ ປະເດັນທີສອງ ຫົວຂໍ້ທີສອງ ນີ້ຄືອານິສົງທີ່ຍິ່ງໃຫຍ່ຂະໜາດເລີຍຈາກການໃຫ້ທານນີ້. ສັບບຸລຸດຜູ້ສະຫງົບ ຍ່ອມຄົບຫາຜູ້ໃຫ້ທານ. ສັບບຸລຸດໃນທີ່ນີ້ນີ້ ຄືຜູ້ສະຫງົບນະ. ຜູ້ສະຫງົບໃນທີ່ນີ້ນີ້ ອະທິບາຍດ້ວຍສະຫງົບຈາກກິເລດກໍໄດ້. ເລີ່ມຕັ້ງແຕ່ພະໂສດາບັນຂຶ້ນໄປນະ ຈົນຮອດພະອະລະຫັນນີ້ ຈັດເປັນສັບບຸລຸດໄດ້ທັງໝົດເລີຍ. ແລ້ວເຫຼົ່າສັບບຸລຸດເຫຼົ່ານີ້ນີ້ ກໍຄືເປັນເຫຼົ່າພະພິກຂຸສົງທີ່ປະຕິບັດດີ ປະຕິບັດຊອບ ເປັນເນື້ອນາທີ່ດີເນາະ ຍ່ອມຄົບຄ້າສະມາຄົມ ຫຼືວ່າຄົບຄ້ານະ ເຂົ້າໃກ້ຜູ້ທີ່ໃຫ້ທານດ້ວຍກັນທຸກມື້ ບໍ່ໄດ້ລັງກຽດເດີ. ເຖິງແມ່ນເຮົາຈະມີຖານະທີ່ຍາກຈົນ ແຕ່ວ່າເຮົາໃຫ້ທານປະຈຳ ປະຈຳນີ້ ພະບໍ່ໄດ້ລັງກຽດເດ້ ເພິ່ນບໍ່ໄດ້ລັງກຽດ. ມັນມີຕະກູນທີ່ພະພຸດທະເຈົ້າຊົງອະນຸຍາດໃຫ້ເຂົ້າໄປ. ຄັນຖ້າຍັງບໍ່ມີຜູ້ໃດເຄີຍເຂົ້າໄປ ເພິ່ນບອກໃຫ້ໄປ. ກໍຄືຫຍັງ? ຕະກູນນັ້ນເຂົາມີສັດທາ ໄປປັບເຂົາເຈົ້າຍິນດີຕ້ອນຮັບ. ມີຂອງໃຫ້ຫຼາຍກໍແບ່ງປັນ ບໍ່ແມ່ນວ່າມີຂອງຫຼາຍແລ້ວໃຫ້ໜ້ອຍ. ເຂົາເຄົາລົບ ເຂົາກາບໄຫວ້ຊີ້ນະ ໄປນະ ໄປ. ຕໍ່ມາປະເດັນທີສາມ ກິດຕິສັບອັນງາມຂອງຜູ້ໃຫ້ທານ ຍ່ອມຊ່າລືແຜ່ກະຈາຍໄປ. ເຫັນບໍ່? ບໍ່ຈຳເປັນຕ້ອງຫວັງເລີຍ ເລື່ອງລາບ ເລື່ອງຊື່ສຽງນະ ມັນໄດ້ໂດຍທຳມະຊາດ ໂດຍອັດຕະໂນມັດຂອງມັນ ເມື່ອເວລາກຳມັນໃຫ້ຜົນເດ້. ຢ້ຳວ່າກຳຕ້ອງໃຫ້ຜົນນະ ເຂົາຈະເອື້ອອຳນວຍ. ຕໍ່ມາຜູ້ໃຫ້ທານເນາະ ຈະໄປສູ່ສະຖານທີ່ຊຸມນຸມໃດໆ ກໍຈະເປັນຜູ້ບໍ່ເຂີນອາຍໃນກຸ່ມຄົນເຫຼົ່ານັ້ນ ໃນທີ່ນັ້ນໆ. ເຮົາຈະອາຍເຮັດຫຍັງ ເພາະເຮົາໄດ້ໃຫ້ທານໄປແລ້ວ ເຮົາໄດ້ແບ່ງປັນໄປແລ້ວ. ເຖິງແມ່ນສິ່ງທີ່ເຮົາແບ່ງປັນມັນຈະບໍ່ໄດ້ຫຼູຫຼາ ມັນຈະບໍ່ໄດ້ຍິ່ງໃຫຍ່ນະ ແຕ່ວ່າເຮົາກໍໄດ້ກະທຳເນືອງໆ ເລື້ອຍໆໄປແລ້ວ ຈັ່ງຊີ້ນະ. ສະນັ້ນຈະບໍ່ມີຄວາມເຂີນອາຍເດ້ ຈະບໍ່ມີຄວາມເຂີນອາຍເນາະ. ແລະ ຂໍ້ສຸດທ້າຍ ຂໍ້ທີຫ້າ ທີ່ຈະສົ່ງຜົນໃນປັດຈຸບັນ ຄືຜູ້ໃຫ້ທານນີ້ເນາະ ຍ່ອມບໍ່ເຫີນຫ່າງຈາກຄຳຂອງຄະລືຫັດ. ປະຕິປະທາທີ່ເໝາະສົມແກ່ຄະລືຫັດນີ້ ກໍຄືການຕາມທະນຸບຳລຸງເຫຼົ່າພະພິກຂຸສົງດ້ວຍປັດໄຈສີ່ເດ້ ດ້ວຍອາຫານ ດ້ວຍຜ້າ ດ້ວຍການດູແລຍາມເຈັບປ່ວຍໄຂ້ ແລ້ວກໍທີ່ພັກພາອາໄສຕາມກຳລັງ. ນີ້ຄືສິ່ງທີ່ເຮົາຄວນເອື້ອອຳນວຍ ເປັນໜ້າທີ່ຂອງຍາດໂຍມທີ່ກະທຳ. ເຊິ່ງຖ້າເຮົາເຮັດສິ່ງນີ້ ເຮົາກໍບໍ່ໄດ້ເຫີນຫ່າງຈາກຄຳຂອງເຮົາ. ນີ້ເປັນທຳຂອງຄາລະວາດທີ່ເຮັດປະຈຳ ປະຈຳ ເຊິ່ງເປັນຜົນໄດ້ຢ່າງເດັ່ນຊັດດ້ວຍ. ອາດຕະມາ ໂອ້ ພວກເຈົ້ານີ້ດີເລີດຂະໜາດ ໄດ້ກະທຳທຳເຫຼົ່ານີ້. ຕົວພະເອງນີ້ແທບຈະບໍ່ຄ່ອຍໄດ້ທຳທຳຂອງຕົວເອງເລີຍ, ແຕ່ວ່າຍາດໂຍມໄດ້ກະທຳທຳຂອງຕົວເອງໃນທຸກໆວັນ ບໍ່ເຫີນຫ່າງ. ຕົວພະນີ້ເລີ່ມຫ່າງອອກຈາກທຳຂອງຕົວເອງໄປເລື້ອຍໆ ເລື້ອຍໆ. ນີ້ມັນໜ້າເຫັນໃຈນະ. ພະພຸດທະເຈົ້າເພິ່ນກໍຊົງສອນໃຫ້ພວກເຮົານີ້ນະ ນັ່ງເບິ່ງລົມຫາຍໃຈນະ ເຂົ້າອອກນະ. ແຕ່ມາປັດຈຸບັນນີ້ ນັ່ງເບິ່ງຈໍຫາຍໃຈເຂົ້າອອກນະ, ນັ່ງເບິ່ງຈໍຫາຍໃຈເຂົ້າອອກ. ບໍ່ໄດ້ນັ່ງເບິ່ງລົມແລ້ວ. ສະແດງວ່າເນຍ ໄອ້ຈໍນັ້ນເນຍ ກໍຈະເລີ່ມນຳພາເຮົາເນຍ ເດີນທາງອອກຈາກປະຕິປະທາຂອງຕົວເອງ ກໍຄືວິຫາລະທຳຂອງຕົວເອງອອກໄປເລື້ອຍໆ ເລື້ອຍໆ. ບາງຄັ້ງເຮົາກໍຮູ້ຢູ່ເດ້ນະ ວ່າມີສະຕິແລ້ວນະ ຮູ້ຮຽບຮ້ອຍແລ້ວວ່າຄວນວາງໄດ້ແລ້ວ ແຕ່ກໍຍັງບໍ່ວາງ ບໍ່ດຶງກັບ ມັນກໍເລີ່ມຊ້າຂຶ້ນ ຊ້າຂຶ້ນ ຊ້າຂຶ້ນ ສຸດທ້າຍກໍເດີນທາງອອກໄປເລື້ອຍໆ ເລື້ອຍໆ. ຊຶ່ງຕົວນີ້ເປັນສິ່ງທີ່ອັນຕະລາຍຢ່າງໜຶ່ງ. ແຕ່ຍາດໂຍມເນຍ ຈຶ່ງມີທຳທີ່ບໍ່ຫົນຫ່າງ ຄືກະທຳປະຈຳ ປະຈຳໃນທຸກວັນນະ. ມີທີ່ຍຶດໜຽວ ມີທີ່ລະນຶກ ຢ່າງໜ້ອຍຂ້ອຍກໍໄດ້ໃຫ້ທານ ຢ່າງໜ້ອຍຂ້ອຍໄດ້ຮັກສາສິນ ເຫັນບໍ່? ນະ ມັນຈຶ່ງເປັນທີ່ສະບາຍໃຈຂອງຍາດໂຍມໄດ້ຫຼາຍ. ສ່ວນຕົວພະເອງບໍ່ມີທີ່ຢືນ ບໍ່ມີທີ່ຢູ່ຂອງຈິດນະ ຈິດມັນຈະເລີ່ມແກວ່ງແລ້ວ ບາດນີ້ເລີ່ມບໍ່ພໍໃຈໃນຄວາມເປັນສະມະນະຂອງເຈົ້າຂອງ. ອັນນີ້ກໍເປັນສິ່ງທີ່ອັນຕະລາຍເໝືອນກັນ ເອີ້ນວ່າຕາຍຈາກທຳວິໄນຂອງພະພຸດທະເຈົ້າ. ຂະໜາດເຮົາຢູ່ໃນທຳວິໄນຂອງພະພຸດທະເຈົ້າແລ້ວຍັງຕາຍແລ້ວ ແລ້ວເຈົ້າຍັງຊິໄປຫວັງຕາຍອັນດາບໜ້າ ໝາຍເຖິງວ່າໄປເອົາຄວາມຈະເລີນໃນຄວາມເປັນຄາລະວາດ ເຈົ້າໝັ້ນໃຈແລ້ວບໍ່? ຈັ່ງຊີ້ນະເນາະ. ຕໍ່ມາປະການທີຫົກນີ້ ຕົວນີ້ນີ້ຈະເປັນຜົນຈາກການທີ່ໄດ້ຮັບໃນພາຍພາກໜ້າ. ພາຍພາກໜ້ານີ້ກໍຄືເມື່ອຕາຍໄປ ຜູ້ໃຫ້ທານຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເຊິ່ງນີ້ກໍເປັນໜຶ່ງໃນທຳທີ່ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ຂໍ້ທີຫ້າ ບໍ່ປາດຖະໜາກໍໄດ້. ເຫັນບໍ່? ຕາຍໄປຜູ້ໃຫ້ທານນີ້ຄືອານິສົງເລີຍ ມີສຸຄະຕິເປັນທີ່ໄປແນ່ນອນ. ເຫັນບໍ່? ສະນັ້ນມັນຕ້ອງມີເຫດ ມີປັດໄຈທີ່ເອື້ອອຳນວຍ ແລະ ກໍເໝາະສົມ. ທັງໝົດນີ້ຫ້າຂໍ້ເບື້ອງຕົ້ນເນາະ ຫ້າຂໍ້ເບື້ອງຕົ້ນນີ້ເປັນຜົນທີ່ປັດຈຸບັນນະ ຜົນທີ່ໄດ້ຮັບໃນປັດຈຸບັນ. ຂໍ້ສຸດທ້າຍ ຂໍ້ທີຫົກນີ້ ຕາຍໄປແລ້ວຈຶ່ງໄດ້ ນີ້ ເບື້ອງໜ້າແຕ່ການຕາຍມັນຈຶ່ງໄດ້. ເຊິ່ງເຮົາຈະໄດ້ເຫັນທັງໝົດແລ້ວວ່າ ອານິສົງຈາກການໃຫ້ທານນີ້ ໝາຍເຖິງວ່າຜົນຈາກການທຳບຸນຂອງພວກເຮົານີ້ ບໍ່ວ່າຈະເປັນການໃຫ້ເຂົ້ານ້ຳໂພຊະນະ ອາຫານ ປະທີບ ໂຄມໄຟ ເຄື່ອງນຸ່ງຜ້າ ທີ່ນອນ ທີ່ຢູ່ອາໄສນີ້ ແບ່ງອອກເປັນສາມລັກສະນະ. ໜຶ່ງ ສົ່ງຜົນໃນປັດຈຸບັນ. ການສົ່ງຜົນໃນປັດຈຸບັນນີ້ກໍຄື ທ່ານຈະເປັນທີ່ຮັກ ແລະ ເປັນທີ່ພໍໃຈຂອງຊົນເປັນອັນຫຼາຍ. ສັບບຸລຸດຜູ້ສະຫງົບຍ່ອມຄົບຫາທ່ານ. ກິດຕິສັບ ຊື່ສຽງທີ່ດີຂອງທ່ານຈະຊ່າລືໄປ. ຜູ້ໃຫ້ທານຈະໄປສູ່ສະຖານທີ່ຊຸມນຸມໃດກໍບໍ່ເກີ້ເຂີນ ແລະ ບໍ່ເຫີນຫ່າງຈາກທຳຂອງຕົນ. ນີ້ຄືກໍລະນີທີໜຶ່ງເນາະ ປັດຈຸບັນ. ກໍລະນີທີສອງ ຕາຍໄປແລ້ວນີ້ຈຶ່ງໄດ້ ກໍໝາຍເຖິງວ່າໄປສຸຄະຕິແນ່ນອນ ໄປສຸຄະຕິແນ່ນອນ ຫຼືວ່າທາງໄປທີ່ມີແຕ່ຄວາມສຸກ. ກໍລະນີທີສາມ ສິ້ນລິດສິ້ນຍົດ ໝົດຄວາມເປັນໃຫຍ່ໃນເທວະໂລກ ໝາຍເຖິງໝົດສະພາບຄວາມເປັນເທວະດາ ດ້ວຍຜົນເນາະ ຂອງກຳມັນໝົດລົງ. ຖ້າມາເກີດເປັນມະນຸດ ບໍ່ວ່າການໃດໆກໍຕາມ ຍ່ອມເກີດໃນຕະກູນທີ່ຮັ່ງມີ ມີຊັບຫຼາຍ ມີໂພຄະຫຼາຍ ນັ້ນເປັນຜົນຈາກການໃຫ້ທານ ເປັນຜົນຈາກການໃຫ້ທານ. ຖ້າມີໂອກາດໄດ້ມາເກີດເປັນມະນຸດເນີ້ຍ ກໍຈະເກີດໃນຕະກູນທີ່ຮັ່ງມີ ຫຼື ມີຊັບຫຼາຍເປັນຕົ້ນ. ສະນັ້ນຢ່າລືມວ່າຕ້ອງໃຫ້ທານຕາມສະຕິຕາມກຳລັງເດ້ ບໍ່ແມ່ນໃຫ້ເພື່ອແບບບຽດບຽນຕົວເອງ ເຮັດໃຫ້ຕົວເອງຕ້ອງລຳບາກ ແບບນີ້ບໍ່ເອົາເນາະ. ທີນີ້ຜູ້ໃຫ້ໂພຊະນະ ຍາດໂຍມບໍ່ມີຫຍັງຫຼາຍ ໃຫ້ແຄ່ອາຫານ ໃຫ້ແຄ່ອາຫານນະ. ຜູ້ໃຫ້ໂພຊະນະນີ້ເນາະ ຊື່ວ່າໃຫ້ຖານະຫ້າຢ່າງແກ່ນັກບວດ. ໜຶ່ງຄືອາຍຸ, ສອງຄືວັນນະ, ສາມຄືສຸກ, ສີ່ຄືພະລະ, ຫ້າຄືປະຕິພານ. ໃນການທີ່ຍາດໂຍມໃຫ້ອາຫານນີ້ເດ້ ເທື່ອໜຶ່ງໃນແຕ່ລະວັນນີ້ ແມ່ອອກໄດ້ໃຫ້ຫ້າຢ່າງ ທຳຫ້າຢ່າງ ແກ່ເຫຼົ່າພະພິກຂຸສົງ. ພິກຂຸສົງໄດ້ອານິສົງຈາກການໃຫ້ທານຂອງແມ່ອອກມາເດ້ ຄືກິນເຂົ້າໄປປັບນີ້ ເພິ່ນໄດ້ອາຍຸມື້ໜຶ່ງ ຕໍ່ອາຍຸໄປເລື້ອຍໆ ໄດ້ວັນນະເນາະ ໄດ້ຄວາມສຸກ ໄດ້ຮັບຄວາມສຸກ ແລ້ວກໍໄດ້ພະລະ ຫຼືວ່າໄດ້ກຳລັງ ແລ້ວກໍໄດ້ປະຕິພານ. ທີນີ້ຍາດໂຍມຜູ້ໃຫ້ທານນີ້ ຄັນໃຫ້ອາຍຸແລ້ວນີ້ ຍ່ອມເປັນຜູ້ມີສ່ວນແຫ່ງອາຍຸນັ້ນ ທັງເປັນທິບ ແລະ ເປັນຂອງມະນຸດ. ໃນອະນາຄົດພາຍພາກໜ້າ ທ່ານຈະໄດ້ອາຍຸທັງເປັນທິບ ແລະ ເປັນຂອງມະນຸດນະ. ຖ້າໃຫ້ວັນນະແລ້ວ ຈະເປັນຜູ້ມີສ່ວນແຫ່ງວັນນະ ເປັນທິບ ແລະ ເປັນຂອງມະນຸດ. ຄັນໃຫ້ສຸກແລ້ວ ຍ່ອມເປັນຜູ້ມີສ່ວນແຫ່ງສຸກອັນເປັນທິບ ແລະ ເປັນຂອງມະນຸດ. ຄັນໃຫ້ພະລະແລ້ວ ຍ່ອມເປັນຜູ້ມີສ່ວນແຫ່ງພະລະອັນເປັນທິບ ແລະ ເປັນຂອງມະນຸດ. ຄັນໃຫ້ປະຕິພານແລ້ວ ຍ່ອມເປັນຜູ້ມີສ່ວນແຫ່ງປະຕິພານອັນເປັນທິບ ແລະ ເປັນຂອງມະນຸດ. ໄດ້ຄູນສອງ ເຫັນບໍ່? ໄດ້ທັງມະນຸດ ແລ້ວກໍໄດ້ທັງເທວະດາ ຄືຂອງທິບນັ້ນເອງ. ສະນັ້ນ ຜູ້ທີ່ມີປົກກະຕິໃຫ້ອາຍຸ ໃຫ້ວັນນະ ໃຫ້ສຸກ ໃຫ້ພະລະ ແລະ ໃຫ້ປະຕິພານນີ້ ຈະໄປເກີດໃນສະຖານທີ່ໃດໆກໍຕາມ ຍ່ອມເປັນຜູ້ມີອາຍຸຍືນ ມີຍົດໃນທີ່ນັ້ນໆ. ນັ້ນຄືຜົນຈາກການໃຫ້ທານ ມັນເປັນຜົນຢູ່ແລ້ວ. ເຫັນບໍ່? ກຽດຕິສັບ ຍົດ ໂພຄະ ອາຍຸເນາະ ສະຫວັນ ຈົບບໍລິບູນໃນການໃຫ້ທານນັ້ນ ໂດຍທີ່ບໍ່ຈຳເປັນຕ້ອງປາດຖະໜາເລີຍນະ. ສະນັ້ນ ນີ້ຄືສິ່ງທີ່ສຳຄັນທີ່ກຳລັງພະຍາຍາມຈະສື່ໃຫ້ເຮົາເຂົ້າໃຈວ່າ ຜົນຈາກການໃຫ້ທານ ມັນໄດ້ໂດຍທຳມະຊາດຂອງມັນຢູ່ແລ້ວນະ ມັນກໍເປັນເຊັ່ນນັ້ນຂອງມັນ. ນັ້ນ ສິ່ງທີ່ເຮົາຕ້ອງປາດຖະໜາຈິງໆນີ້ ຄືປາດຖະໜາໂພທິຍານ ກໍຄືປາດຖະໜາດວງຕາທີ່ຂາວປອດ ປາສະຈາກທຸລີ ປາສະຈາກມົນທິນ ໃຫ້ຮູ້ແຈ້ງແທງຕະຫຼອດເຊິ່ງສັດຈະຄືຄວາມຈິງໄດ້ເປັນອະເນກຢ່າງຫຼວງຫຼາຍ. ນັ້ນຄືສິ່ງທີ່ເຮົາຕ້ອງປາດຖະໜາ. ບໍ່ແມ່ນໄປປາດຖະໜາຂອງມະລອກກອກແກກ ເລັກໆນ້ອຍໆ ທີ່ບໍ່ນານກໍເສື່ອມນະ. ມັນບໍ່ໄດ້ຄົງທີ່ເນາະ ມັນບໍ່ໄດ້ຄົງທີ່ນະ ເປັນຕົ້ນ. ອັນນີ້ຄືອານິສົງ ເຫັນບໍ່? ຜົນຈາກການໃຫ້ທານເປັນຢ່າງນີ້ເນາະ.